ທີ່ກອງປະຊຸມວຽກງານໄອຍະການປະຊາຊົນທົ່ວປະເທດປະຈຳປີ 2025 ແລະ ກອງປະຊຸມວຽກງານຕິດຕາມກວດກາການດຳເນີນຄະດີແພ່ງ. ກອງປະຊຸມວຽກງານໄອຍະການປະຊາຊົນທົ່ວປະເທດປະຈຳປີ 2025 ໃນວັນທີ 12 ມັງກອນ 2026 ໂດຍການເປັນປະທານຂອງທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າອົງການໄອຍະການທະຫານຂັ້ນສູງ, ຄະນະນຳຫ້ອງການ, ບັນດາກົມ, ສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ ອົງການໄອຍະການປະຊາຊົນສູງສຸດ, ອົງການໄອຍະການປະຊາຊົນພາກ, ແຂວງ, ນະຄອນຫຼວງວຽງຈັນ, ອົງການໄອຍະການປະຊາຊົນເຂດ ແລະ ຫ້ອງການໄອຍະການເຂດປະຈຳເມືອງ ພາຍໃນນະຄອນຫຼວງວຽງຈັນ ແລະ ອົງການໄອຍະການທະຫານເຂົ້າຮ່ວມ. ທ່ານ ບຸນທັນ ບຸນທະວີໄລ ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານໄອຍະການປະຊາຊົນປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ແລະ ທ່ານນາງ ພອນເພັດ ອຸ່ນແກ້ວ ຄະນະບໍລິຫານງານພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ຜ່ານບົດສະຫຼຸບວຽກງານຕິດຕາມກວດກາການດຳເນີນຄະດີແພ່ງຂອງອົງການໄອຍະການປະຊາຊົນ. ຈາກນັ້ນກອງປະຊຸມໄດ້ຮັບຟັງການປະກອບຄຳຄິດເຫັນ ແລະ ມີເນື້ອໃນຢ່າງເລິກເຊິ່ງ ເປັນຕົ້ນ ຜົນສຳເລັດດ້ານອ່ອນ, ຂໍ້ຄົງຄ້າງ ແລະ ສ່ອງໃຫ້ເຫັນບັນຫາຂໍ້ຄົງຄ້າງ, ສາເຫດຕົ້ນຕໍ ແລະ ວິທີການແກ້ໄຂຢ່າງມີລັກສະນະວິທະຍາສາດ ໃຫ້ຖືກຕ້ອງກັບຕົວຈິງ ແລະ ກົດໝາຍ. ຕົກມາຮອດປີ 2024 ກົດໝາຍວ່າດ້ວຍການດຳເນີນຄະດີແພ່ງກໍໄດ້ປັບປຸງໃໝ່ເນາະ. ສະນັ້ນ ພາລະບົດບາດໃນການຕິດຕາມກວດກາການດຳເນີນຄະດີແພ່ງຂອງອົງການໄອຍະການປະຊາຊົນນັ້ນເນາະ ໄດ້ເຮັດໜ້າທີ່ສະເພາະແຕ່ເວົ້າເລື່ອງທີ່ຕິດພັນກັບສິນຜົນປະໂຫຍດຂອງລັດ, ຂອງສັງຄົມ, ຂອງເດັກ ແລະ ບຸກຄົນທີ່ບໍ່ມີຄວາມສາມາດທາງດ້ານການປະພຶດ. ສະນັ້ນ ອົງການໄອຍະການປະຊາຊົນສູງສຸດ ຍ້ອນການຊີ້ນຳນຳພາຂອງຄະນະພັກຄະນະນຳ ຈຶ່ງໄດ້ເອົາໃຈໃສ່ ແລະ ຍົກສູງພາລະບົດບາດດັ່ງກ່າວ. ສະນັ້ນ ກອງປະຊຸມດັ່ງກ່າວນີ້ມີຄວາມໝາຍຄວາມສຳຄັນຫຼາຍເນາະ ເພື່ອຮັດແໜ້ນເລື່ອງການຈັດຕັ້ງປະຕິບັດໜ້າທີ່ວຽກງານຂອງໄອຍະການປະຊາຊົນໃນຂອບເຂດທົ່ວປະເທດເນາະ ໃຫ້ຍົກສູງພາລະບົດບາດໃນເຮັດໜ້າທີ່ດັ່ງກ່າວນີ້ເນາະ. ສຳລັບມະຕິກອງປະຊຸມໃຫຍ່ທິດທາງແຜນການປີ 2026 ນີ້ເນາະ ທາງກົມກວດກາຄ້າຍຄຸມຂັງດັດສ້າງກໍຈະໄດ້ເອົາໄປຜັນຂະຫຍາຍເຂົ້າໃນວຽກງານປະຈຳໃນປີ 2026 ຊຶ່ງຈະມີການແບ່ງວຽກແບ່ງງານ ເຮັດເປັນສ້າງເປັນແຜນການ ເຮັດເປັນກິດຈະກຳລະອຽດ ແລະ ແບ່ງອຳນາດໃຫ້ອົງການໄອຍະການປະຊາຊົນຂັ້ນທ້ອງຖິ່ນເປັນເຈົ້າການດ້ວຍຕົນເອງ ຫັນເຂົ້າສູ່ທັນສະໄໝເທື່ອລະກ້າວ. ພ້ອມກັນນີ້ກໍໃຫ້ອົງການໄອຍະການຂັ້ນລຸ່ມນັ້ນເປັນເສນາທິການໃຫ້ອົງການໄອຍະການປະຊາຊົນສູງສຸດຢ່າງແຂງແຮງ. ອັນນີ້ແມ່ນຄຳເຫັນ. ໃນຕອນທ້າຍຂອງກອງປະຊຸມ, ທ່ານປະທານກອງປະຊຸມໄດ້ໃຫ້ກຽດໂອ້ລົມ ແລະ ເນັ້ນໜັກໃຫ້ພະນັກງານໄອຍະການທຸກຂັ້ນເອົາໃຈໃສ່ໃນຫຼາຍປະເດັນສຳຄັນ ເພື່ອຍົກສູງບົດບາດຂອງອົງການໄອຍະການ ເປັນຕົ້ນແມ່ນ ຮີບຮ້ອນຜັນຂະຫຍາຍຜົນສຳເລັດຂອງກອງປະຊຸມໃຫ້ກາຍເປັນໂຄງການລະອຽດ, ເພີ່ມທະວີການສຶກສາອົບຮົມການເມືອງແນວຄິດ ໃຫ້ມີຄວາມຈົງຮັກພັກດີ, ສັດຊື່, ບໍລິສຸດ ແລະ ເດັດດ່ຽວ, ຕ້ານປາກົດການຫຍໍ້ທໍ້, ສຸມໃສ່ປັບປຸງກົງຈັກການຈັດຕັ້ງໃຫ້ເຂັ້ມແຂງ, ສ້າງ ແລະ ປັບປຸງກົດໝາຍວ່າດ້ວຍການດຳເນີນຄະດີອາຍາ ແລະ ກົດໝາຍວ່າດ້ວຍຫຼັກຖານ, ສ້າງກົນໄກໃຫ້ປະຊາຊົນເຂົ້າເຖິງການບໍລິການທາງກົດໝາຍໄດ້ສະດວກຂຶ້ນ ແລະ ປະສານງານກັບພາກສ່ວນທີ່ກ່ຽວຂ້ອງຢ່າງກົມກຽວ, ຈົ່ງພ້ອມກັນພັດທະນາວຽກງານໄອຍະການປະຊາຊົນໃຫ້ກ້າວໜ້າ ແລະ ທັນສະໄໝ.